ຫົວບົດສອບເສັງຈົບຊັ້ນ ມ.4 ສົກທີ່ຜ່ານມາ ຂໍ້ທີ 1 ຫາ 10. ສະບາຍດີນ້ອງທຸກຄົນ. ມາຮຽນພ້ອມກັນເລີຍຄັບ. ພວກເຮົາຈະມາເບິ່ງ 10 ຂໍ້ທຳອິດ ທີ່ຄອບຄຸມເນື້ອຫາສົມຜົນ ແລະ ສຳນວນ, ເວັກເຕີ, ສູດ VS, ອັດຕາສ່ວນ, ຮາກ ແລະ ກຳລັງ. ທຸກຂໍ້ມີວິທີແກ້ໄຂແບບລະອຽດ ພ້ອມດ້ວຍຮູບຫຼັກທີ່ຈຳເປັນຈາກປຶ້ມແບບຮຽນ. ຂໍ້ທີ 1 ພວກເຮົາຈະຊອກຫາຄ່າ x ທີ່ເຮັດໃຫ້ສຳນວນ 3 ຄູນ 1 ລົບ x ຍົກກຳລັງ 2 ບວກ 2 ທັງໝົດ ຫານດ້ວຍ x ຍົກກຳລັງ 2 ລົບ 16 ເທົ່າກັບ 0 ບໍ່ຖືກກຳນົດ. ຫຼັກການທີ່ຕ້ອງຈື່ໄວ້ຄື ສຳນວນ a ຫານ b ຈະບໍ່ຖືກກຳນົດຖ້າ b ເທົ່າກັບ 0. ດັ່ງນັ້ນ ເຮົາຕ້ອງຈັບ x ຍົກກຳລັງ 2 ລົບ 16 ເທົ່າກັບ 0. ແກ້ສົມຜົນໄດ້ x ຍົກກຳລັງ 2 ເທົ່າກັບ 16 ດັ່ງນັ້ນ x ເທົ່າກັບບວກລົບ 4. ຄຳຕອບ ຂໍ້ ກ 4 ແລະ ລົບ 4. ຂໍ້ທີ 2 ໃຫ້ u ເທົ່າກັບ 5ab ລົບ 2bc ບວກ 2ac. ໃຊ້ຫຼັກການຊາສເລທີ່ວ່າ ac ບວກ cb ເທົ່າກັບ ab. ຮຽບຮຽງໃໝ່ໄດ້ u ເທົ່າກັບ 5ab ບວກ 2ac ລົບ 2bc. ປ່ຽນລົບ bc ເປັນ cb ໄດ້ u ເທົ່າກັບ 5ab ບວກ 2 ວົງເລັບ ac ບວກ cb ວົງເລັບ. ນຳໃຊ້ຊາສເລ ac ບວກ cb ເທົ່າກັບ ab. ສຸດທ້າຍ u ເທົ່າກັບ 7ab. ຄຳຕອບ ຂ. ຂໍ້ທີ 3 ຄິດໄລ່ y ຫານ 3x ລົບ y ຄູນ y ລົບ 3x ຫານ x. ຫຼັກທີ່ຈຳເປັນ, ເຮົາສາມາດຂຽນ y ລົບ 3x ໃໝ່ເປັນລົບວົງເລັບ 3x ລົບ y ວົງເລັບ. ດັ່ງນັ້ນ ສຳນວນຈະກາຍເປັນ y ຫານ 3x ລົບ y ຄູນລົບວົງເລັບ 3x ລົບ y ວົງເລັບຫານ x. ຕັດ 3x ລົບ y ອອກໄດ້ລົບ y ຫານ x. ຄຳຕອບ ຂ. ຂໍ້ທີ 4 ຊອກຫາໃຈຜົນຂອງສົມຜົນ 6 ຫານ 3 ລົບ x ເທົ່າກັບ 3. ຫຼັກ, ຖ້າ a ຫານ b ເທົ່າກັບ c ດັ່ງນັ້ນ a ເທົ່າກັບ b ຄູນ c ໂດຍ b ບໍ່ເທົ່າກັບ 0. ຍ້າຍຜົນຄູນຂ້າມ, 6 ເທົ່າກັບ 3 ຄູນວົງເລັບ 3 ລົບ x. ຄຳນວນ, 6 ເທົ່າກັບ 9 ລົບ 3x. ຍ້າຍ, 3x ເທົ່າກັບ 3 ດັ່ງນັ້ນ x ເທົ່າກັບ 1. ຄຳຕອບ ຂໍ້ ຄ 1. ຂໍ້ທີ 5 ໃຫ້ແອລຟາ, ເບຕາເປັນໃຈຜົນຂອງສົມຜົນ x ຍົກກຳລັງ 2 ລົບ 3x ບວກ 4 ເທົ່າກັບ 0. ຊອກຫາແອລຟາຍົກກຳລັງ 2 ບວກເບຕາຍົກກຳລັງ 2. ໃຊ້ສູດ VS ຜົນບວກແອລຟາບວກເບຕາເທົ່າກັບລົບ b ຫານ a ເທົ່າກັບ 3. ຜົນຄູນແອລຟາຄູນເບຕາເທົ່າກັບ 4 ຫານ a ເທົ່າກັບ 4. ນຳໃຊ້ສູດວົງເລັບແອລຟາບວກເບຕາວົງເລັບຍົກກຳລັງ 2 ລົບ 2 ຄູນແອລຟາຄູນເບຕາ ໄດ້ 3 ຍົກກຳລັງ 2 ລົບ 2 ຄູນ 4 ເທົ່າກັບ 9 ລົບ 8 ເທົ່າກັບ 1. ຄຳຕອບ ຂໍ້ ກ 1. ຂໍ້ທີ 6 ລວງຍາວສາມດ້ານຮູບສາມແຈໃນອັດຕາສ່ວນ 3 ຕໍ່ 4 ຕໍ່ 5 ລວມໄດ້ 400 ກັບ 80 ແມັດ. ຊອກຫາລວງຍາວແຕ່ລະດ້ານ. ໃຊ້ຫຼັກການອັດຕາສ່ວນ a ຫານ 3 ເທົ່າກັບ b ຫານ 4 ເທົ່າກັບ c ຫານ 5 ເທົ່າກັບ a ບວກ b ບວກ c ຫານ 3 ບວກ 4 ບວກ 5. ດັ່ງນັ້ນ ແຕ່ລະສ່ວນເທົ່າກັບ 400 ກັບ 80 ຫານ 12 ເທົ່າກັບ 40. ດ້ານ A ເທົ່າກັບ 3 ຄູນ 40 ເທົ່າກັບ 120 ແມັດ. ດ້ານ B ເທົ່າກັບ 4 ຄູນ 40 ເທົ່າກັບ 160 ແມັດ. ດ້ານ C ເທົ່າກັບ 5 ຄູນ 40 ເທົ່າກັບ 200 ແມັດ. ຄຳຕອບ ຂ. ຂໍ້ທີ 7 ຄິດໄລ່ສຳນວນ 2 ຮາກຂັ້ນ 3 ຂອງ x ຍົກກຳລັງ 2 ລົບ 3 ຮາກຂັ້ນ 3 ຂອງ x ຍົກກຳລັງ 2 ບວກ ຮາກຂັ້ນ 3 ຂອງ x ຍົກກຳລັງ 2. ໃຊ້ຫຼັກການລວມຮາກຄ້າຍຄືກັນ, ດຶງຮາກຂັ້ນ 3 ຂອງ x ຍົກກຳລັງ 2 ອອກ ໄດ້ວົງເລັບ 2 ລົບ 3 ບວກ 1 ວົງເລັບຄູນຮາກຂັ້ນ 3 ຂອງ x ຍົກກຳລັງ 2 ເທົ່າກັບ 0 ຄູນຮາກທີ 3 ດັ່ງນັ້ນຄຳຕອບເທົ່າກັບ 0. ຄຳຕອບ ຂ. 0. ຂໍ້ທີ 8 ຄິດໄລ່ 9 ຄູນ 3 ຍົກກຳລັງ 10 ຄູນວົງເລັບ 3 ຍົກກຳລັງ 3 ວົງເລັບຍົກກຳລັງລົບ 3. ຫຼັກ ຍົກກຳລັງຊ້ອນວົງເລັບ a ຍົກກຳລັງ m ວົງເລັບຍົກກຳລັງ n ເທົ່າກັບ a ຍົກກຳລັງ m ຄູນ n. ດັ່ງນັ້ນ 3 ຍົກກຳລັງ 3 ຍົກກຳລັງລົບ 3 ເທົ່າກັບ 3 ຍົກກຳລັງລົບ 9. ຄຳນວນ 9 ຄູນ 3 ຍົກກຳລັງ 10 ຄູນ 3 ຍົກກຳລັງລົບ 9 ເທົ່າກັບ 9 ຄູນ 3 ຍົກກຳລັງ 1 ເທົ່າກັບ 9 ຄູນ 3 ເທົ່າກັບ 27. ຄຳຕອບ ຂ. 27. ຂໍ້ທີ 9 ຄິດໄລ່ຮາກຂັ້ນ 2 ຂອງ 128 ບວກ 4 ຮາກຂັ້ນ 2 ຂອງ 18 ລົບຮາກຂັ້ນ 2 ຂອງ 162. ຫຼັກ ດຶງຕົວທຸ່ມອອກຈາກຮາກ. ຮາກຂັ້ນສອງຂອງ 128 ເທົ່າກັບ 8 ຮາກຂັ້ນສອງຂອງ 2. 4 ຮາກຂັ້ນສອງຂອງ 18 ເທົ່າກັບ 4 ຄູນ 3 ຮາກຂັ້ນສອງຂອງ 2 ເທົ່າກັບ 12 ຮາກຂັ້ນສອງຂອງ 2. ຮາກຂັ້ນສອງຂອງ 162 ເທົ່າກັບ 9 ຮາກຂັ້ນສອງຂອງ 2. ລວມ 8 ບວກ 12 ລົບ 9 ຄູນຮາກຂັ້ນສອງຂອງ 2 ເທົ່າກັບ 11 ຮາກຂັ້ນສອງຂອງ 2. ຄຳຕອບ ຂໍ້ ຄ. ຂໍ້ທີ 10 ໃຫ້ p ຂອງ x ເທົ່າກັບ x ຍົກກຳລັງ 3 ບວກ x ຍົກກຳລັງ 2 ລົບ x ບວກ 2. ຊອກຫາ p ຂອງລົບ 1. ລະວັງເຄື່ອງໝາຍລົບ, ລົບ 1 ຍົກກຳລັງ 3 ເທົ່າກັບລົບ 1, ລົບ 1 ຍົກກຳລັງ 2 ເທົ່າກັບບວກ 1. ດັ່ງນັ້ນ p ຂອງລົບ 1 ເທົ່າກັບລົບ 1 ບວກ 1 ລົບລົບ 1 ບວກ 2 ເທົ່າກັບລົບ 1 ບວກ 1 ບວກ 1 ບວກ 2 ເທົ່າກັບ 3. ຄຳຕອບ ຂໍ້ ຄ 3.